ເດ້. ໂອ້ ອັນນີ້ຜູ້ໃຫຍ່ມອບໄວ້ ມອບໝາຍວຽກໃຫ້ເຮົາເຮັດນີ້ແຫຼະ ເຮັດຮ້ານ ກຳລັງເຮັດຮ້ານ. ອັນນີ້ແມ່ນເປັນ ໂອ້ ເຮົາຮັບຜິດຊອບ ໄວເນາະ ໄວບໍ່? ໄວ ໄວ ໂອ້ ປະມານຕັ້ງເສົາເລີຍກະນານາ 2 ມື້ເດ້ເຂົາເຈົ້າເຮັດນີ້ນະ. ໂອ້ ເວົ້າອີ່ຫຼີ ເກັ່ງແທ້. ເຈົ້າຈ້າງລາວໂລດຊ່າງ. ແມ່ນບໍ່? ໃຜ? ຊ່າງໃນບ້ານນີ້ແຫຼະ. ໂອ້ ຕັ້ງເສົາ 2 ມື້. ໂດຍ ໂດຍ. ຮູ້ສຶກພູມໃຈໃນໂຕນ້ອງຊາຍຄົນນີ້ຢູ່ບໍ່? ຖືວ່າພັດທະນາຂຶ້ນຫຼາຍ. ເປັນແນວໃດ ຈາກແຕ່ກີ້ ປີໜຶ່ງ ແຕ່ກີ້ກັບຕອນນີ້? ໄວ ໄວຢູ່ ຖືວ່າພັດທະນາໄວ. ຕ່າງກັນຫຼາຍບໍ່? ຫຼາຍ ຫຼາຍ. ຕອນນີ້ເປັນຄົນແບບໃດ? ເດັກນ້ອຍ 21 ປີເນາະ ໄດ້ສ່ຳນີ້ຖືວ່າເກັ່ງໆ ແຕ່ກໍຖ້າເບິ່ງໄປເລື້ອຍໆ. ແມ່ນບໍ່? ແມ່ນ ພະຍາຍາມຢ່າພາດ. ຢ່າພາດ. ແມ່ນ. ຕ້ອງເຮັດແນວໃດຈຶ່ງບໍ່ພາດ? ກໍມີສະຕິຫັ້ນແຫຼະ ຮັບຟັງຫຼາຍໆ ຜູ້ໃຫຍ່ແພງເຂົາຈຶ່ງເຕືອນ ໂດຍ ຄົນບໍ່ແພງເຂົາບໍ່ເຕືອນ. ຖ້າເຮົາຜິດພາດໃຫ້ເຮົາປັບປຸງ ຖ້າເຂົາເຕືອນໃຫ້ເຮົາຟັງ ບໍ່ແມ່ນຖຽງ. ໂອ້ ສົງໄສຊິໄດ້ຫຼານເຂີຍບໍ່ຈັກ. ໄດ້ຢູ່ບໍ່ແມ່? ຜ່ານຢູ່ບໍ່? ຜ່ານຢູ່. ຢ້ານແຕ່ວ່າ ໂອ້ຍ ຢ້ານແຕ່ວ່າແມ່ນີ້ທຸກແມ່ນີ້ຍາກ. ບໍ່ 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 ຢ້ານນີ້ຕິ ຕິ ບໍ່ຕິ ບໍ່ຕິ. ເຮົາບໍ່ເຄີຍເບິ່ງຄົນນຳເງິນເດ້ແມ່. ຄັນຖືກໃຈກັນ ດີນຳກັນ ຮັກແພງກັນ ແລ້ວເຮົາໂອເຄໝົດເລີຍ. ແມ່ກໍຄິດແນວນັ້ນແຫຼະ ແມ່ກໍວ່າເລື່ອງຮັ່ງເລື່ອງມີນີ້ແມ່ບໍ່ສຳຄັນ. ເວົ້າດີໆເດ້ ເວົ້າດີໆເດ້ ຕົວຜູ້ເຖົ້າເດ້. ເຈົ້າຢ່າເວົ້າລາວເຖົ້າແມ່ ນີ້ລາວໃຫ້ໄດ້ນະ. ຂ້ອຍແຮງຍັງບໍ່ທັນ ລາວຫາກະ 25 ປີໜຶ່ງເນາະ. ໂອເຄ. ກຳລັງຊິຕຽມໂຕ ຫາເລີຍຫັ້ນນະ. ເອີຍ ແລ້ວໄປບໍ່ພໍ້ບັດນີ້ ໄປພໍ້ຢູ່ພີ້. ແມ່ນ. ເຮົາກໍໄປຫາຮອດເຮືອນລີຕະກີ້. ແມ່ນແຫຼະ ເນາະ ຄົນຜູ້ນ້ອຍຄືກັນກັບເອື້ອຍນ້ອຍເນາະ. ເຮົາກໍງາມຄືກັນນີ້ເດ້ ແບບຮູບໜ້າເນາະ. ໄປ ພໍ່ແມ່ພີ່ນ້ອງເອີຍ ພໍດີມື້ເຊົ້ານີ້ບ່າວບີ້ລືມຂາຕັ້ງກ້ອງຢູ່ເຮືອນນ້ອງໂບ ພໍ່ແມ່ພີ່ນ້ອງ ກໍເລີຍວ່າຊິມາເອົາຂາຕັ້ງກ້ອງນຳເພິ່ນ ແລ້ວກໍມາກັບເອື້ອຍ ກຽມທີ່ຈະໄປຊ່ອຍໄພນ້ຳຖ້ວມຫັ້ນແຫຼະ ແຕ່ວ່າລືມຂາກ້ອງ ພໍ່ແມ່ພີ່ນ້ອງ ກໍເລີຍວ່າເອື້ອຍກໍຢາກມານຳແດ່ ມື້ນີ້ກໍຢາກມາເບິ່ງວ່າຊັ້ນ. ຢາກມາເບິ່ງບ້ານນ້ອງໄພ. ແມ່ນບໍ່? ຢາກມາເບິ່ງບ້ານນ້ອງໄພບໍ່? ເນາະ ໄດ້ຍິນ ລອງໄປ ອັນນີ້ເຫັນແຕ່ໃນຄລິບ ເຫັນແຕ່ ບໍ່ໄດ້ຢາກໃຫ້ມາເດ້ ພໍ່ແມ່ພີ່ນ້ອງ ແຕ່ກໍຢາກມານຳ ວ່າຢາກມາເຫັນວ່າຊັ້ນ ມາເຫັນກໍມາ ເປັນແນວໃດຊະ? ເຮັດໄດ້ຊະເນາະ ເຮືອນກໍບໍ່ຢູ່ ມີແຕ່ວ່າໄປວຽກໄປວຽກ. ເອົາ ກໍມາຖ່າຍຄລິບເນາະ. ແຕ່ເຫັນໃນຄລິບຢູ່ແຕ່ບ້ານນ້ອງໂບ. ເອົາ ກໍຖ່າຍຄລິບເດ້ ຖ່າຍຄລິບ. ບໍ່ຈູບໍ່ໄດ້ກັບຜູ້ສາວ ລ້ຽງໃຫຍ່ແລ້ວກໍໄປຢູ່ນຳຜູ້ສາວບໍ່ລະ? ໄປໆ ພໍ່ແມ່ພີ່ນ້ອງ ຕອນນີ້ກຳລັງເດີນທາງ. ນີ້ຊິຮອດແລ້ວເດ້ນີ້. ໃກ້ບໍ່? ໄດ້ຮອດແລ້ວ. ໂອ້ ສະເພາະລະມາເທື່ອລະ 10 ເທື່ອເນາະ. ເທື່ອລະ 10 ເທື່ອ. ມື້ລະ 10 ເທື່ອ. ເອົາ ກໍມາເບິ່ງວຽກເດ້ເຮົາ ນີ້ເຮົາກຳລັງ ຜູ້ໃຫຍ່ມອບໝາຍໃຫ້ເຮົາເຮັດຮ້ານຢູ່ນີ້ ແຕ່ວ່າຊິພາເຈົ້າມາເບິ່ງຜົນງານເຮົາເດີ. ມາເບິ່ງວຽກ ຫຼືມາເບິ່ງນ້ອງໂບ? ບໍ່ ມາເອົາຂາຕັ້ງກ້ອງ ລືມຂາຕັ້ງກ້ອງອີ່ຫຼີ. ຫຼືເປັນແຜນການຢາກມາດຸໆ? ບໍ່ແມ່ນແຜນການ ບໍ່ແມ່ນອີ່ຫຍັງດອກ ລືມອີ່ຫຼີນີ້ແຫຼະ ເວົ້າແທ້ໃດ໋. ເຈົ້າຊິລົງໄປ ໄປ ຄັນຊິລົງກໍລົງໄປເບິ່ງ ຄັນໄປຈອດພຸ້ນກໍໄດ້ຄັບ. ຈອດນີ້ກໍໄດ້. ຢ້ານວ່າມັນນັ້ນ ໄປ ພໍ່ແມ່ພີ່ນ້ອງເອີຍ ພໍດີລືມຄັກອີ່ຫຼີເດ້ ລືມຂາຕັ້ງກ້ອງ. ເປັນຫຍັງເຈົ້າຄືຢາກມານຳຂ້ອຍມື້ນີ້? ອ້າວ ເຫັນວ່າຢູ່ເຮືອນ ຖາມຫາບັດໃດຢາກໃຫ້ຢູ່ເຮືອນກໍບໍ່ຢູ່ເນາະ. ແມ່ນບໍ່? ເພາະວ່າຢູ່ນີ້ມີຫຍັງດີຊິມາ. ແຕ່ງໂຕໄປຊ່ອຍໄພນ້ຳຖ້ວມອີກບໍ່? ໂອ້ ຂ້ອຍແຕ່ງປົກກະຕິຂ້ອຍ. ແມ່ນບໍ່? ໂອ້ ເກີບຄັກເນາະ. ຂອງຂ້ອຍບໍ່ຄັກກວ່າຂອງເຈົ້າເດ້ນັ້ນ. ໂອ້ ຂອງຂ້ອຍສຸດແລ້ວ ຂອງຂ້ອຍ. ຂ້ອຍທຳອິດຊິຊື້ ແຕ່ຂ້ອຍງົບບໍ່ເຖິງ. ແມ່ນບໍ່? ຂ້ອຍໄດ້ແຕ່ສະກ້ອຍແຫຼະ. ເດ້. ໂອ້ ອັນນີ້ຜູ້ໃຫຍ່ມອບໄວ້ ມອບໝາຍວຽກໃຫ້ເຮົາເຮັດນີ້ແຫຼະ ເຮັດຮ້ານ ກຳລັງເຮັດຮ້ານ. ອັນນີ້ແມ່ນເປັນ ໂອ້ ເຮົາຮັບຜິດຊອບ. ໄວເນາະ ໄວບໍ່? ໄວ ໄວ ໂອ້. ປະມານຕັ້ງເສົາເລີຍກະນານາ 2 ມື້ເດ້ເຂົາເຈົ້າເຮັດນີ້ນະ. ໂອ້ ເວົ້າອີ່ຫຼີ ເກັ່ງແທ້. ເຈົ້າຈ້າງລາວໂລດຊ່າງ. ແມ່ນບໍ່? ໃຜ? ຊ່າງໃນບ້ານນີ້ແຫຼະ. ໂອ້ ຕັ້ງເສົາ 2 ມື້. ໂດຍ ໂດຍ ເກັ່ງເນາະ ເກັ່ງ ເກັ່ງ 2 ມື້. ແລະມາ ເຮົາກໍມານີ້ແຫຼະ ບໍ່ໄດ້ມາຫຍັງດອກ ມາເບິ່ງວຽກເບິ່ງງານ ເພາະວ່າຍັງຊິມາຍິ້ມຢູ່ເນາະ. ເຊື່ອໄດ້ບໍ່ນີ້? ເຊື່ອໄດ້ຢູ່ບໍ່ນີ້? ມາເບິ່ງວຽກເບິ່ງນີ້ແຫຼະ. ເຊື່ອບ່າວບີໄດ້ຢູ່ບໍ່ວ່າມາເບິ່ງວຽກ? ເຮົາກໍມາເບິ່ງວຽກອີ່ຫຼີ ຂ້ອຍເມືອເດິກໆກໍຖ່າຍຄລິບເພື່ອຊິນະ ຖ່າຍຄລິບເດ້ 9 ໂມງ 10 ໂມງ ບາງທີບ່າວບີເມືອຮອດເຮືອນນະ ພໍ່ແມ່ພີ່ນ້ອງ. ມານີ້ແຫຼະ ອ້າຍໆຫຼາຍຄົນກໍມາຖ່າຍຄລິບຢູ່ນີ້ແຫຼະ ແຕ່ລະມື້ຫັ້ນນະ. ພາກັນຕັ້ງຫຼັກຢູ່ນີ້ເນາະ ຕັ້ງຫຼັກ ກໍບໍ່ໄດ້ໝາຍຄວາມວ່າຕັ້ງຫຼັກ ບ່າວບີຊິຕັ້ງຫຼັກຕັ້ງຖານຢູ່ນີ້ບໍ? ເວົ້າໄປ. ເອີ ປະມານນີ້ແຫຼະ. ໃສວ່າຂາຕັ້ງກ້ອງ ຈັກຢູ່ໃສ ຢູ່ເຮືອນຢູ່ໃສເນາະ? ໄປເບິ່ງໄປ. ນີ້ແມ່ນບໍ່ຜົນງານ? ແມ່ນ ນີ້ຜົນງານ. ເປັນໃດ ຮູ້ສຶກພູມໃຈໃນໂຕນ້ອງຊາຍຄົນນີ້ຢູ່ບໍ່? ຖືວ່າພັດທະນາຂຶ້ນຫຼາຍ. ເປັນແນວໃດ ຈາກແຕ່ກີ້ ແຕ່ກີ້ກັບຕອນນີ້? ໄວ ໄວຢູ່ ຖືວ່າພັດທະນາໄວ. ຕ່າງກັນຫຼາຍບໍ່? ຫຼາຍໆ. ຕອນນີ້ເປັນຄົນແບບໃດ? ເດັກນ້ອຍ 21 ປີເນາະ ໄດ້ສ່ຳນີ້ຖືວ່າເກັ່ງໆ ແຕ່ກໍຖ້າເບິ່ງໄປເລື້ອຍ ໆ. ແມ່ນບໍ່? ແມ່ນ ພະຍາຍາມຢ່າພາດ. ຢ່າພາດ. ແມ່ນ. ຕ້ອງເຮັດແນວໃດຈຶ່ງບໍ່ພາດ? ກໍມີສະຕິຫັ້ນແຫຼະ ຮັບຟັງຫຼາຍໆ ຜູ້ໃຫຍ່ແພງເຂົາຈຶ່ງເຕືອນ ໂດຍ ຄົນບໍ່ແພງເຂົາບໍ່ເຕືອນ. ຖ້າເຮົາຜິດພາດໃຫ້ເຮົາປັບປຸງ ຖ້າເຂົາເຕືອນໃຫ້ເຮົາຟັງ ບໍ່ແມ່ນຖຽງ ເພາະວ່າເອື້ອຍຖຽງເກັ່ງ. ໂດຍ ສະບາຍດີແມ່. ສະບາຍດີ. ເຈົ້າບໍ່ເຄີຍຟັງເຈົ້າ. ອັນນີ້ແມ່ ໂດຍ ແມ່ຕູ້ ແມ່ຕູ້ນ້ອງໂບ. ໂດຍ ໂດຍ. ລືມຂາຕັ້ງກ້ອງແມ່ ມາເອົາຂາຕັ້ງກ້ອງ. ໂດຍ. ເຮົາເອື້ອຍເພິ່ນ. ເອື້ອຍ. ແມ່ນ. ໂດຍ ເດີ ສະບາຍດີ. ມາເອົາຂາຕັ້ງກ້ອງ ກຳລັງວ່າຊິໄປຊ່ອຍໄພນ້ຳຖ້ວມຫັ້ນແຫຼະ. ໄປແລ້ວບໍ່? ກຳລັງຊິໄປແມ່. ເຂົາເຈົ້າໄປລົດອັນນັ້ນລະ. ເອີ ໃຜໄປຫັ້ນນະ? ໂບກໍໄປ. ເອີ ໂບກໍໄປບໍ່? ບ່າວບີວ່າຊິມາເຊີໄພ. ໂດຍ. ຖືກເຊີໄພກັບ. ບໍ່ເຫັນຊ້ຳເນາະ. ບໍ່ເຫັນກັນຊ້ຳ. ມາຄືໜ້າກັນເລີຍ. ໂດຍ ໂດຍ. ພາເພິ່ນມາເອົາຂາຕັ້ງກ້ອງ ແລ້ວກໍເລີຍວ່າ ເອີ ມາເບິ່ງ ເພິ່ນວ່າຄັນຢາກໂຊຜົນງານ ຖືວ່າເກັ່ງນະແມ່ເນາະ. ກະເສັດແລ້ວພາຍໃນ ເອີ ແມ່ກໍເກັ່ງທີ່ສຸດ ກໍແມ່ກໍເວົ້າຢູ່ ແມ່ກໍເວົ້າວ່າໃຫ້ເຮັດວຽກເຮັດງານກໍໃຫ້ມີສະຕິ ຄືລູກເວົ້ານັ້ນແຫຼະ ໃຫ້ມີສະຕິ ໃຫ້ເບິ່ງໃຫ້ແຍງ ໃຫ້ເບິ່ງ ໂດຍ ເຮັດໃຫ້ມັນຖືກຕ້ອງຕາມກົດໝາຍເພິ່ນ. ໂດຍ ຄຳເອົາມາແດ່ຄຳ. ຈະໄດ້ຈັ່ງວ່າໃຫ້ມີ FC ຫຼາຍໆ ແມ່ເວົ້າ ຂາຕັ້ງກ້ອງຢູທູບເອົາມາໃຫ້ແດ່. ສອນຢູ່. ໂດຍ. ແມ່ກໍແພງຄືລູກໃດ ໂດຍ ແພງກັນເນາະແມ່ເນາະ. ໂດຍ ໂດຍ ແມ່ກໍແພງຄືລູກ ຫຼານແຮ່ງເຕັກມາແລ້ວກໍມັນກອດຫອມແກ້ມຫອມຫຍັງໂລດໄດ໋. ແມ່ນໆ ຂອບໃຈຫຼາຍໆແມ່ ເອັນດູເພິ່ນ. ໂດຍ ໂດຍ. ໂດຍ ແມ່ນໆ ຢູ່ໃກ້ໆແຫຼະແມ່. ເຮັດ ເຈົ້າເປັນເອື້ອຍລາວ? ແມ່ນ ລູກເອື້ອຍລູກນ້ອງ ແຕ່ກໍສ່ຳເອື້ອຍແທ້ໆແຫຼະ ເພາະວ່າກິນນອນເຮືອນດຽວກັນເດ້ແມ່. ດຽວກັນ ສ່ຳມາລ້ຽງເນາະ. ແມ່ນ ໃຫຍ່ມານຳກັນ ສ່ຳວ່າ ເອົາເພິ່ນມາຢູ່ໃນເຮືອນກໍຕັ້ງແຕ່ ໂອ້ຍ ໂຕກໍບໍ່ຈື່ເລີຍ ນ້ອຍແຮງ. ແມ່ນ ໃຫຍ່ໃນນີ້. ໂດຍ ເລີຍ ອາລົມດີເດ້. ແມ່ນ ລາວມານີ້ຍໍເຂົ້າຍໍນ້ຳ ຫາເຂົ້າຫານ້ຳໃຫ້ເຮົາກິນ. ເວົ້າໄປເວົ້າມາແມ່ຊື່ຫຍັງ? ແມ່ຊື່ແມ່ແກ່ນຄຳ. ເອີ ແມ່ເຖົ້າແກ່ນຄຳ ເຮົາຊື່ນາງນ້ອຍ. ໂດຍ ເດີ ໄປບ້ານຕູ້ໄປຕາມດອງ. ໂດຍ. ຄັນບໍ່ເຈີກັນ ກັນເຮັດໜ້າຕຳໜ້າກໍບໍ່ຮູ້ຈັກກັນໄດ໋. ແມ່ລູກແມ່ມິກນີ້ເດ້ແມ່ ຕະຫຼາດແລະເຊົ້າເດ້. ເອີ ແມ່ມິກ ອັນຄາເฟ่ນັ້ນ. ໂດຍ. ແມ່ນບໍ່? ແມ່ມິກເຊໂນ. ເຊໂນໃດ໋. ເຊໂນບໍ່? ເອີ ຈັກແມ່ນ. ເອົ້າ ຕະຫຼາດນີ້ເດ້ແມ່. ເອີ ຕະຫຼາດນີ້. ແມ່ນ ເອີ ເຮັດຕະຫຼາດ ແລ້ວກໍແມ່ເຮົາກໍຊິຂາຍຄຳຢູ່ໃນຕະຫຼາດນັ້ນ. ເອີ ໂອ້ຍ ຖ້າເວົ້າຖາມແມ່ນະ ແມ່ກໍບໍ່ໄດ້ໄປ ເອີ ເນາະ. ເດືອນໜຶ່ງປີໜຶ່ງກໍໄດ້ໄປບໍ່ເທື່ອໜຶ່ງ. ໂດຍ ຢູ່ແຕ່ເຮືອນແຫຼະ ຄັນເຂົາເຈົ້າຊື້ມາໃຫ້ກິນກິນ ລູກຫຼານຊື້ມາໃຫ້ກິນກໍກິນ. ໂດຍ ເຮັດວຽກເຮືອນວຽກຊານ ມັນລັອກຕອກແຕກ ຖ້າລູກຖ້າຫຼານ ເຂົາເຈົ້າໄປວຽກໄປງານ ເຂົາຊື້ໃຫ້ແມ່ກິນເດີກິນ. ໂດຍ. ເອົາ ຈະໄປ ຄັນວ່າເຈົ້າເຮົາບໍ່ທັນ ຈະໄປຫັ້ນມານີ້ເດີ ໄປໝົດເທົ່ານັ້ນລູກເອີຍ ບໍ່ໄດ້ອອກໄປທາງໃດ. ແມ່ນແລ້ວ ຊານແບບນີ້ແຫຼະລູກ. ໂດຍ. ຫາກແມ່ເປັນຄົນອາລົມດີເນາະ. ອາລົມດີກໍໄດ້ມາ. ສົງໄສຊິໄດ້ຫຼານເຂີຍບໍ່ຈັກ. ເອີ ໄດ້ຢູ່ບໍ່ແມ່? ຜ່ານຢູ່ບໍ່? ຜ່ານຢູ່. ຢ້ານແຕ່ວ່າ ໂອ້ຍ ຢ້ານແຕ່ວ່າແມ່ນີ້ທຸກແມ່ນີ້ຍາກ. ບໍ່ ຢ້ານບໍ່ ຫຼານນີ້ຕິຕິ ບໍ່ຕິ ບໍ່ຕິ. ເຮົາບໍ່ເຄີຍເບິ່ງຄົນນຳເງິນເດ້ແມ່ ຄັນຖືກໃຈກັນ ດີນຳກັນ ຮັກແພງກັນ ແລ້ວເຮົາໂອເຄໝົດເລີຍ. ເອີ ແມ່ກໍຄິດແນວນັ້ນແຫຼະ ແມ່ກໍວ່າເລື່ອງຮັ່ງເລື່ອງມີນີ້ແມ່ບໍ່ສຳຄັນ ຄະແນນວ່າຮັກແພງກັນ ຖືກຕ້ອງປອງດອງກັນ ຜົວດຽວເມຍດຽວ ກິນສຸກກິນດິບນຳກັນ ສັດຊື່ບໍລິສຸດນຳກັນ ຖືວ່າຈົບ. ແມ່ນນະແມ່ເນາະ. ແມ່ກະ ຜົວດຽວເມຍດຽວ ຈົນເຖົ້າຈົນແກ່. ໂດຍ. ບໍ່ໄດ້ວ່າຊິຫາເງິນ ເຈົ້າລວຍບໍ່ ບໍ່ລວຍບໍ່ ບໍ່. ຈັບມືກັນຫາເນາະແມ່ເນາະ. ໂດຍ ຈັບມືກັນຫາ ທຸກກໍພ້ອມກັນທຸກ ທຸກຍາກກໍບໍ່ ໂອ້ຍ ມື້ນີ້ເຮັດຫຍັງກິນ ຮັກແພງກັນດີກວ່າ. ຄັນມັນຫຼາຍຜົວຫຼາຍເມຍ ມັນບໍ່ຈົບເລີຍ. ພ້ອມໃຫ້ມາຈັບມືແລ້ວບໍ່ແມ່? ຢອກໆໆ ແມ່ຕູ້ເພິ່ນ. ຢອກ ບໍ່ເປັນຫຍັງ. ໂດຍ. ເອົ້າ ຊຸມເພິ່ນພາກັນໄປທາງໃດ? ໄປທາງນັ້ນ ແຕ່ວ່າໄປທາງຖ້ຳ. ໄປກັບໃຜຫັ້ນນະ? ບໍ່ຮູ້ ແມ່ຂັບລົດພຸ້ນ ສະເພາະລົດນະ ແມ່ບໍ່ຮູ້ ເຂົາເຈົ້ານັ່ງກະບະທາງຫຼັງ. ເອົ້າ ແມ່ນຫວາ? ເພາະວ່າມື້ນີ້ພວກເຮົາກັບທີມງານນັດກັນຊິໄປຊ່ວຍເຫຼືອຢູ່ທ່າແຂກ. ໂດຍ ໂດຍ ໂດຍ. ແລ້ວເພິ່ນລືມຂາຕັ້ງກ້ອງ ກໍເລີຍພາກັນມາເອົາ. ແມ່ນຖື ພາໄຊຖືໄປໃຫ້ເຮົາແລ້ວບໍ່ຈັກຊະ. ບໍ່ເຫັນບໍ່ຄຳ? ບໍ່ມີບໍ່? ດຽວໂທຫາເພິ່ນ. ຄັນວ່າບໍ່ມີ ຄືເຫັນພາໄຊຖືໄປແລ້ວ. ແມ່ຂາຍຫຍັງແດ່ນີ້? ໂອ້ຍ ແມ່ກໍຂາຍເຫຼືອຕອກແຕກອັນນີ້ແຫຼະລູກເອີຍ. ພໍໄດ້ຂາຍຢູ່ຕິແມ່? ພໍໄດ້ຂາຍຢູ່. ກໍໄດ້ຂາຍ ກໍບໍ່ໄດ້ຂາຍດີສ່ຳຢູ່ນອກພຸ້ນແຫຼະລູກເອີຍ. ໃກ້ແລ້ວ ໃກ້ແລ້ວ. ໃກ້ແລ້ວ ໃກ້ແລ້ວ ຈັ່ງວ່າໃຫ້ຫຼານເຂີຍໄດ້ໃກ້ແລ້ວ. ຫຼານເຂີຍແລ້ວ ແມ່ລາວຍອມຮັບເລີຍໄດ໋ນີ້. ລ້ຽງໃຫ້ເຈົ້າເດີ. ລ້ຽງຊ້າງພຸ້ນ ເຮົານະພ້ອມສະເໝີເຮົານະ. ລ້ຽງຊ້າງ ລ້ຽງຊ້າງເດີ. ເຈົ້າວ່າ ລ້ຽງຊ້າງ ມື້ນີ້ຊິໄປຫາຊ້າງ. ຕອນນີ້ຊ້າງຍັງໂຈະ ຊ້າງຍັງຄາວຽກ. ຍາມຝົນເນາະ. ແມ່ນ ຊ້າງຍັງບໍ່ວ່າງ. ຊ້າງຍັງບໍ່ວ່າງ. ຄັນຢູ່ຫັ້ນລະເຂົາເຈົ້າຈະນັດໄປຊື້ລະໄປ ໄປສະບາຍ. ໂດຍ. ເຂົາກໍວ່າ ໂອ້ຍ ແມ່ເຖົ້າຈະໄປຈັ່ງແລ້ວເດ້ວ່າ. ແມ່ເຖົ້າກໍທັນໄດ້ແລ້ວ ເພື່ອວ່າຈອດລົດຈອດລາງ ແມ່ເຖົ້າກໍຢາກຈອດລົດຈອດລາງນະ ແມ່ເຖົ້າເອີຍວ່າ. ແລ້ວກໍເອົາໄປດົນ ເຮັດໃຫ້ ຢູ່ກັນຈັກຄົນນີ້ແມ່? ຢູ່ເຮືອນນີ້ກໍສາມຄົນ ເຮືອນເຮົາກໍສາມຄົນໝົດ. ອໍ ໂດຍ ສະເພາະເພິ່ນຈຶ່ງມັກມາເນາະ ອົບອຸ່ນ. ໂດຍ ອົບອຸ່ນໄດ໋ ຄັນເພິ່ນບໍ່ມາກໍໝອງເລີຍ ຄ່ຳມາແລ້ວກໍນອນມິດ ເຮືອນໃຜເຮືອນມັນ. ມິດ ຄ່ຳມາແລ້ວ ແຕ່ກີ້ຍັງວ່າລູກເຂີຍຍັງ ບັດນີ້ລູກເຂີຍເບິດບຸນໄປແລ້ວກໍງຽບເຫງົາເລີຍ. ແຕ່ກີ້ເດິກດື່ນກໍຖ້າລູກເຂີຍມາ ອັນນີ້ຄ່ຳມາແລ້ວກໍເຮືອນໃຜເຮືອນມັນ ກິນເຂົ້າຮ່ວມອັນດຽວກັນ ແລ້ວກໍນອນເຮືອນໃຜເຮືອນມັນ. ຕື່ນມາເຊົ້າກໍໄປກິນນຳກັນກັບແມ່ພຸ້ນ ແລ້ວກໍມານອນເຮືອນໃຜເຮືອນມັນ. ເສຍໃຈນຳເດີແມ່ເດີ. ໂດຍ. ເວົ້າເລື່ອງເພິ່ນກະ ບໍ່ເປັນຫຍັງ. ໄດ້ຍິນຂ່າວເພິ່ນຢູ່ ຈົນຕົກໃຈຢູ່. ກໍໄດ້ນັ້ນລະ ຢູ່ໄປດຽວນີ້ລະ ຫາກິນໄປເດ້ລູກ ກະໄປທຳງານ ເຮັດຫາງານຫາເງິນ. ໂດຍ. ໄປສູ້ຊີວິດຕໍ່ໄປລູກເອີຍ. ແມ່ນ ຄົນຢູ່ກໍເຂັ້ມແຂງ ຄົນໄປກໍໃຫ້ເພິ່ນໄປດີ. ໃຫ້ເພິ່ນໄປດີເທົ່ານັ້ນ ບໍ່ຄິດຫຍັງຫຼາຍ ວ່າຄິດແຕ່ວ່າເຈົ້າຊີວິດຍັງຕາຍ ແມ່ຄິດແຕ່ເທົ່ານັ້ນລະຢ່າລູກເອີຍ. ໂດຍ. ຄັນມາຄິດໃສ່ເຮົາ ຄິດໃສ່ຜູ້ອື່ນຜູ້ໄກນະ ມາຕຳຕຶກ. ແມ່ນ ອັນນີ້ຄິດແຕ່ວ່າເຈົ້າຊີວິດເພິ່ນແຮງກົວເບິດ ຫຼາຍຄົນກໍຍັງບໍ່ຢືນນຳຫາກັນ. ແມ່ນ ນັ້ນລະ ແມ່ກໍເວົ້າແນວນັ້ນລະ ຕັ້ງອົກຕັ້ງໃຈແລ້ວລ້ຽງລູກໃຫ້ມັນໃຫຍ່ລະພໍ ແມ່ກໍວ່າ ເບິ່ງເຮືອນເບິ່ງຊານເບິ່ງຫຍັງກໍຢ່າ ແມ່ວ່າ ແລ້ວກໍພໍ ແມ່ກໍເວົ້າແນວນີ້ລະ ຄິດແຕ່ ໂດຍ ເກັ່ງກວ່າເຮົາກໍຍັງມີ ວ່າລູກເຮົາກໍສ່ຳນີ້ລະຢ່າ. ໂດຍ ແລ້ວກໍພໍຢູ່ໄດ້. ແມ່ນໆ ເຂັ້ມແຂງ ຢູ່ແບບມີຄວາມສຸກ. ຢູ່ມີຄວາມສຸກ ໃຊ້ຊີວິດແບບມີຄວາມສຸກແມ່. ມີຄວາມສຸກ ແລ້ວພວກນີ້ກໍມາ ກໍໃຄແດ່ ມາເຕີມເຕັມນະແມ່ເນາະ. ມາເຕີມເຕັມຄວາມຮັກຄວາມແພງໃຫ້ກັນເດີ. ໂດຍ. ແລງບໍ່ໄດ້ກະນັ້ນແຊວໆ ແລ້ວກໍຫົວນຳເຂົາເຈົ້ານີ້ແຫຼະ ແຕ່ລະມື້ນະ. ເວົ້າຫຍອກເພິ່ນຊື່ໆດອກ ແຕ່ແນວໃດກະເພິ່ນໄດ້ກະດີ ບໍ່ໄດ້ກະໃຫ້ຮັກແພງກັນ. ໄດ້ກະດີ ບໍ່ໄດ້ກະຮັກແພງກັນ ເປັນອ້າຍເປັນນ້ອງກັນ. ໂດຍ ແມ່ກໍບໍ່ໄດ້ເວົ້າຫຍັງດອກ ຄວາມຮັກຄວາມແພງມັນມີນຳກັນໝົດທຸກຄົນແລ້ວລູກເອີຍ. ຮັກແພງເບິດ ເຮົາກະໄດ້ເຫັນນ້ອງໂບກັບບ່າວພັດໄຊ ທີມງານໃນນີ້ນະ ກັນຢູ່ ດຸໆຢູ່. ໂດຍ ກະຮັກແພງກະທາບກັນຢູ່. ໂດຍ ແມ່ກະບໍ່ແມ່ນວ່າແຕ່ພວກອັນນີ້ເຂົາ ພວກໃດກະຢ່າ ຕະກີ້ເຂົາເຈົ້າມາເຮັດລານມັນນີ້ ເປີດລານມັນນີ້ເຕັມຢູ່ເຮືອນນີ້ເບິດ ແຕ່ລະມື້ ບໍ່ຈັກລົດນ້ອຍລົດໃຫຍ່ ກິນເຂົ້າກິນນ້ຳຢູ່ນີ້ເບິດ ນອນຢູ່ນີ້ເບິດ ແຕ່ລະມື້ ຈົນເຂົາແລ້ວອັນລານມັນນີ້ເບິດ ເຂົາຈັ່ງໜີ ຈັ່ງໄດ້ໜີ. ຕິດກັບລານມັນນະແມ່ເນາະ. ໂດຍ ນີ້ກໍເຂົາກໍຮັກແພງຄືເກົ່າ ໂທມາຖາມຂ່າວ ຖາມຂ່າວ ສົມມຸດວ່າເຂົາມາແຕ່ປາກເຊບໍ່ ມາແຕ່ວຽງຈັນ ເຂົາກໍມາແວ່ ໂດຍ ຊື້ຂອງຝາກຂອງຕ້ອນມາຕ້ອນ ວ່າ ເອີຍ ມາເອົາມາກະຢ່າ ບໍ່ນ້ຳໃຈຄິດຮອດ. ແຕ່ແມ່ເຖົ້າກໍບໍ່ໄດ້ມີ ແຕ່ແມ່ເຖົ້າກໍທຸກຍາກຄືແບບນີ້ແຫຼະ ຮັກມີແຕ່ພວກລົດພວກລາງຄືແນວນີ້ແຫຼະມາແວ່ແມ່ເຖົ້ານະ. ບໍ່ໄດ້ ແຕ່ແມ່ລວຍນ້ຳໃຈເດ້. ໂດຍ ແນວນັ້ນແຫຼະ ກໍວ່າຢ່າ ມັນບໍ່ມີ ໂຕນີ້ຫາຍາກເດ້ແມ່. ກໍແນວນັ້ນແຫຼະ ວ່າບໍ່ມີກໍຢ່າ ແມ່ວ່າ ແລະໝູ່ຄູ່ທາງໃດກໍຢ່າ ເຂົາຈົນວ່າ ປ້າ ມຶງ ພີ່ນ້ອງມຶງມາບໍ່? ບໍ່ ບໍ່ແມ່ນວ່າ ດຽວນັ້ນກໍພີ່ນ້ອງມຶງມາບໍ່? ບໍ່ ໝູ່ຄູ່ຮັກແພງກັນ ເຂົາເຈົ້າລຶ້ງເຄີຍກັນວ່າ ເຂົາເຈົ້າບໍ່ປະບໍ່ຖິ້ມວ່າ ເນາະ ມຶງເນາະ ວ່າ ເຮັດໄດ້ ເຂົາເຈົ້າບໍ່ປະບໍ່ຖິ້ມ ຄວາມງາມຄວາມດີນີ້ແຫຼະ ແມ່ວ່າ ຄວາມງາມຄວາມດີແຫຼະ ສູ້ໄປ ທຸກຢ່າງມັນບໍ່ມີຄວາມບັງເອີນດອກແມ່. ບໍ່ມີຄວາມບັງເອີນນັ້ນ. ໂດຍ. ຂົາເຈົ້າຄູ່ມື້ນີ້ກໍໄປມາຫາສູ່ແວ່ທ່າແຂກກໍມາແວ່. ໂດຍ. ວຽງຈັນກໍມາແວ່ຢູ່ເລື້ອຍໆ ຄູ່ມື້ນີ້ກໍໄດ້ ຖາມຂ່າວ ຖາມຂ່າວ ເຂົາເຈົ້າກໍເມືອ. ວ່າ ມຶງກໍຍັງຢູ່ເດີ ໂອ້ ຍັງ ກູທັນໄດ້ຕາຍງ່າຍດອກວ່າ ເຂົາພາສາບ້ານເຮົາເນາະ. ໂດຍ. ອັນນັ້ນ ໂອ້ຍ ມຶງທັນໄດ້ຕາຍບໍ່ ບໍ່ ກູຍັງທັນໄດ້ຕາຍງ່າຍດອກ ເຮີ້ຍ ມຶງນີ້ ກູກໍຍັງຢູ່ ເພິ່ນວ່າ. ໂດຍ. ແມ່ຈັກປີແລ້ວແມ່? ແມ່ນະ 60 ປາຍແລ້ວນະ. ຍັງແຂງແຮງເດ້ລາວ. ໂດຍ. ພໍ່ຕູ້ແຮ່ງ 70 ພຸ້ນເນາະ. ພໍ່ຕູ້ 70 ປາຍ. 70 ມັນຍັງຂີ່ລົດເຊີຍລາວເຮັດ. ເນາະ. 60 ປາຍ. ແຂງແຮງເດ້ ຍັງອັນນັ້ນຢູ່. ໂດຍ ແຂງແຮງ ເຮັດວຽກໄດ້ສະບາຍ ບໍ່ໄດ້ຍາກ ເຮັດວຽກໄດ້ສະບາຍ. ບໍ່ໄດ້ຄະລຳຫຍັງແມ່ນບໍ່ແມ່? ບໍ່ ບໍ່ໄດ້ຄະລຳຫຍັງ. ໂອ້ ຄັນວ່າເກີດ ແມ່ເກີດລູກກໍເກີດຢູ່ໃນເຮືອນເອງ ສີ່ຄົນ ເກີດທຳມະຊາດເບິດ ບໍ່ໄດ້ໄປໂຮງໝໍ ໂຮງໝໍ ຢາເຂັມໜຶ່ງບໍ່ໄດ້ສັກ. ພວກເຮົາພັດວ່າພໍແຕ່ເຂັມ. ບໍ່ໄດ້ເກີດ ເວົ້າພື້ນຢູ່ກັບພໍ່ເຖົ້າເປັນທະຫານຕະກີ້ ໄດ້ລູກແລ້ວກໍມັດຜ້າຖ່ວງແລ້ວເບັ່ງອອກແລ້ວກໍແລ້ວ ຕົ້ມນ້ຳອາບລູກຈ້າງຈາກແລ້ວ ຢູ່ກຳຜູ້ກົກເດືອນໜຶ່ງ. ໂດຍ. ຢູ່ຜູ້ທີສອງລະ 20 ມື້ ຜູ້ທີສາມລະ 15 ມື້. ໂດຍ. ຜູ້ທີສີ່ລະ 14 ມື້. ແລ້ວບໍ່ໄດ້ສັກຢຸກສັກຢາ ບໍ່ໄດ້ ອອກມາກໍປາດເອງໃສ່ແຮ່ ແລ້ວບໍ່ໄດ້ສັກຢຸກສັກຢາ ບໍ່ໄດ້ກິນຢາພື້ນເມືອງຜູ້ເມືອງ ເຖົ້າຄູ່ມື້ນີ້ ເກີດທຳມະຊາດເບິດ ບໍ່ໄດ້ໄປໂຮງໝໍໂຮງໝໍ ເຂົາຈົນວ່າ ປ້າ ເຈົ້າເກັ່ງອີ່ຫຼີເນາະ ເກີດລູກ ແຂງແຮງ ແຂງແຮງ. ແລ້ວກໍທຳມະດາເຖົ້າຄູ່ມື້ລ້ຽງລູກກໍເພິ່ງບຸນຄູ່ມື້ ລູກກໍບໍ່ສູ້ໄດ້ເຈັບໄດ້ເປັນ ເພິ່ງບຸນບາດ. ໂດຍ ໂອເຄເດີແມ່ເດີ. ໂດຍ ແລ້ວເພິ່ນຊິຖ້າດົນ ເຮົາກໍຊິຟ້າວໄປກ່ອນ. ດຽວພວກເຮົາຊິໄດ້ພາກັນໄປຊ່ວຍເຫຼືອເຂົາເຈົ້າ. ໂດຍ ໂດຍ ເອົາ ໂດຍ ໂຊກດີ ໂຊກດີ ໄປ. ໂດຍ. ໄປ ສະບາຍດີເດີ. ໂດຍ ຫຼາຍໆ ໂຊກດີເດີລູກເດີ. ໂດຍ. ເດີນທາງຕະຫຼອດປອດໄພ. ຂອບໃຈແມ່. ໂດຍ ເອົາເກົ່າກ່ອນ. ໂດຍ ມື້ໜ້າມານັ່ງຫຼິ້ນນຳມ່ວນໆ ໂດຍ ມານັ່ງລົມກັບແມ່. ໂດຍ ໄປ ໄປກ່ອນ. ໄປ ໂດຍ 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 ຄືຊິແມ່ນນະ ພັດໄຊຖືໄປໃຫ້ແລ້ວ ຖືຂຶ້ນລົດໄປແລ້ວ ພັດໄຊຖືໄປໃຫ້ແລ້ວ ໂດຍ ພີ່ນ້ອງ. ກໍປະມານນີ້ແຫຼະ ຮ້ານກໍຍັງບໍ່ທັນແລ້ວ. ຊິໄດ້ມາເຊີໄພນ້ອງໂບເນາະ ໄດ້ມາເຊີໄພແມ່ເຖົ້າເພິ່ນເນາະ. ເຈົ້າວ່າໂບກໍໄປນຳບໍ່ຈັກ ໄປຊ່ອຍນຳທົ່ວ. ແມ່ນບໍ່? ໄປພໍ້ກັນພຸ້ນແຫຼະ ຢູ່ຄິວລົດ ພໍ່ແມ່ພີ່ນ້ອງ ເຕົ້າໂຮມກັນຢູ່ພຸ້ນ ແລ້ວຈຶ່ງວ່າກັນອີກບາດໜຶ່ງ ໄປ. ໃຫ້ຫຼານເຊີໄພນັ່ງນຳຢູ່ບໍ່? ອໍ ສຳແປກເນາະ. ຖາມບໍ່ຕອບ ຕອບບໍ່ຕົງຄຳຖາມ. ຫຍັງ ເອົາໃໝ່ ເອົາໃໝ່ ເອົາໃໝ່. ເອົາຫຼານໄປນັ່ງນຳບໍ່? ໂອ້ຍ ຂ້ອຍໄປເຮືອນລາວພຸ້ນ ກໍຊິໄປເອົາລາວຫັ້ນແຫຼະ ກີ້ນີ້ນະ. ເມື່ອກີ້ນີ້ບໍ່? ແມ່ນ. ເວົ້າດີນະ. ແທ້. ແຕ່ວ່າຂ້ອຍເຫັນຢູ່ກີ້ນີ້ເນາະ ກາຍພຸດໄປກີ້ນີ້. ບໍ່ເຫັນ. ແມ່ນບໍ່? ພໍ້ແຕ່ແມ່ດອງ. ໃຜຊວນໄປນະ? ນັ່ງກໍໄດ້ ນັ່ງກໍໄດ້ ຢ້ານເມື່ອຍ. ນັ່ງກ່ອນ ນັ່ງກ່ອນ. ໂອເຄ. ນ້ອງບໍ່ ນ້ອງບອກບໍ່? ຮະ? ນ້ອງບອກບໍ່? ກະເຮົາຮູ້ເດ້ ກະເບິ່ງຄລິບຂອງເຈົ້າຕະຫຼອດເດ້. ເຮົາເຂີນກັນເອງເລີຍ. ໃຫ້ຄົນມານັ່ງກັນໄໝ? ບໍ່ ວັນນີ້ບໍ່ຕ້ອງນັ່ງນະ. ມານັ່ງ ມານັ່ງນີ້ກໍໄດ້ ເອົານີ້ກໍໄດ້ ເອົານີ້ກໍໄດ້ ນີ້ ຄັກແລ້ວມື້ນີ້ ຄັກແລ້ວ ຄັກແລ້ວ. ນັ່ງກາງບໍ່? ໃຫ້ນັ່ງກາງບໍ່? ເອົານີ້ກໍໄດ້ ນີ້ກໍໄດ້. ເອົາຄົນໃດກ່ອນ? ບໍ່ ຢາກໄດ້ ເອົາສອງນີ້ກໍໄດ້. ປາດເລີຍ. ນີ້ກໍນ້ອງ ນີ້ກໍນ້ອງຊາຍເນາະ ນີ້ກໍນ້ອງຊາຍແຫຼະ. ຄົນໃດໃຈຄໍໃຜກ່ອນດຽວນີ້ຫາ ໃຫ້ທາບເລີຍບໍ່ນີ້? ມັນຜົນປະໂຫຍດເລີຍເດ້. ອັນນີ້ກໍແມ່ນບໍ່ນີ້? ກໍນ້ອງຊາຍຄືກັນເນາະ. ຂ້ອຍກໍ ຢືມແດ່ເດີ. ເຈົ້າກໍຢາກໄປ ຢາກເປັນນ້ອງຊາຍເຈົ້າຄືກັນເດີ. ໄອ້ນ້ອຍ ເຮົາກໍນ້ອງຊາຍຢູ່ຕິ. ມື້ໃດລະເຈົ້ານະ ເຈົ້າຍັງງຽບຢູ່ເດ້ເຈົ້ານະ. ລາວພ້ອມຊັບພອດເລີຍພີ່ນ້ອງເນາະ. ແຕ່ວ່າຕອນ ເມື່ອກີ້ນີ້ກຳລັງຊິໄປນຳບໍ່? ກຳລັງຊິໄປເອົາເພິ່ນຢູ່ບໍ່? ຍັງບໍ່ໄດ້ເວົ້າກັນຫຼາຍ ຊ້ຳມື້ບ່າວບຽນບໍ່ສະບາຍ. ບໍ່ ມີ ບໍ່ ໄປມື້ນີ້ໄປເອົາຂາຕັ້ງກ້ອງ ຂາຕັ້ງກ້ອງນີ້ເດ້. ແມ່ນບໍ່? ແຕ່ພໍດີເພິ່ນ ຢາກໃຫ້ຂ້ອຍໄປທາບໃຫ້ບໍ່? ຕາຍບາດ. ພໍດີເພິ່ນກໍເລີຍພາເພິ່ນໄປເລີຍນະ. ໄປເບິ່ງຜົນງານນ້ອງເດ້ວ່າເປັນຈັ່ງໃດແຕ່ກີ້ກັບຕອນນີ້ເດ້. ຜົນງານນີ້ ຜົນງານຫຍັງ? ກຳລັງເຮັດຮ້ານເດ້ ກຳລັງເຮັດຮ້ານ ກຳລັງເຮັດຮ້ານ. ກໍເປັນຫຍັງເນາະ ຄືນ້ອງຊາຍໄປເບິດມື້ເບິດຄືນແທ້. ອັນນີ້ກໍໄດ້ ເບິ່ງ ຍິ້ມໃໝ່ ຍິ້ມໃໝ່. ຄືຢາກເຂີນໆເນາະ. ບໍ່ເຂີນດອກ ລຸ້ນນີ້ຊິໄປເຂີນ. ນີ້ມາໄປພີ່ນ້ອງ ເບິ່ງໃຫ້ເດີ. ໂອເຄ ປົກກະຕິກໍຮູ້ຈັກເອື້ອຍຢູ່ຕິ. ສະບາຍດີເດີ. ນີ້ກໍໄດ້ ຊິເປັນຫຍັງ? ຄືມາບຽດເຮົາແທ້ໂຕນີ້. ບໍ່ ມັນມີ ມັນເດ້ ມັນຄາເຄື່ອງເດ້ ຄາເຄື່ອງຢູ່ນັ້ນ. ຄວາມຮູ້ສຶກເປັນແນວໃດ? ຕື່ນເຕັ້ນເດ້. ຕື່ນເຕັ້ນໄປໃດແຫຼະ? ໄດ້ເຫັນນ້ອງໃພ້. ເອົ້າ ຍັງ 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 ຍັງ. ເອີຍ ອະນາຄົດເດ້ ອະນາຄົດບໍ່ແນ່. ອະນາຄົດໄດ້ຢູ່ບໍ່? ນ້ອງເອື້ອຍຜ່ານຢູ່ບໍ່? ເວົ້າດີໆ ໄດ້ຕົວຜູ້ເຖົ້າໄດ້. ແຕ່ຢ່າເວົ້າລາວເຖົ້າແມ່. ນີ້ ລາວໃຫ້ໄດ້ນະ. ຂ້ອຍແຮງຍັງບໍ່ທັນ. ລາວຫາກະ 25 ປີໜຶ່ງເນາະ. ໂອເຄ. ກຳລັງຊິຕຽມໂຕພີ່ນ້ອງເອີຍ ກະເລີຍບໍ່ຍາວ ກະເລີຍກຳລັງຕຽມໂຕເດີນທາງ ໃນສະຫຼະເວລາ. ໂດຍ. ມາຄຸຍກັບນ້ອງເພິ່ນໜ້ອຍໜຶ່ງເນາະ. ໄປຈັກຄົນລົດເຈົ້າມື້ນີ້? ຕອນນີ້ຫາສາມ ກຳລັງຊິເປັນສີ່. ຂີ່ທາງໃສ? ທາງຂ້າງເລີຍ ລາວຊິໄປນຳເດ້ລະ. ແລ້ວແຕ່ ແລ້ວແຕ່. ໄປບໍ່? ເອີ ເຂົາຄື ບໍ່ໄດ້ຮູ້ເດ້ວ່າຊິໄປເດ້ວ່າແທ້. ອ້າຍກໍບໍ່ຮູ້. ເຮົາກໍບໍ່ຮູ້. ຄິດແນວໃດຄືວ່າຢາກໄປອະ? ແຕ່ອັນຂໍຕົວແປັບໜຶ່ງເດີ. ບໍ່ລົງກໍໄດ້ ບໍ່ເປັນຫຍັງ. ຂ້ອຍບໍ່ຮູ້. ເປັນແນວໃດ ເຈົ້າຄືຢາກໄປມື້ນີ້? ກະຢາກໄປ. ຮະ? ເປັນຫຍັງຄືຢາກໄປ? ຢາກໄປ. ຄັນບໍ່ໄປກະຢູ່ເຮືອນຜູ້ດຽວແດ່ມື້ນີ້ ແຕ່ກະຄິດຢາກໄປແດ່ຫັ້ນແຫຼະ. ໄປເປີດຫູເປີດຕາເນາະ. ແມ່ນ. ເວົ້າງ່າຍໆ ເຮົາກະຢູ່ແຕ່ເຮືອນແມ່ນບໍ່? ແມ່ນ. ໂດຍ ກະດີແລ້ວເນາະ ໄປກະເຫັນແບບ ເຫັນສິ່ງໃໝ່ໆເດ້. ແຕ່ເຈົ້າຊິໄປນຳບໍ່? ກະແນວໃດກະໄດ້ ແນວໃດກະໄດ້ ແລ້ວແຕ່ລາວສະດວກ. ໄປນຳເຈົ້າກະໄດ້. ໂດຍ ແລ້ວແຕ່ລາວສະດວກ ເຮົາບໍ່ຍາກດອກ. ແລ້ວແຕ່ເຂົາຕັດສິນໃຈແຫຼະ. ຕອນມາໄດ້ມານຳໃຜຕອນມາ? ມານຳ ມານຳໃໝ່ແຫຼະ. ແມ່ນບໍ່? ແມ່ນ. ເຮົາລະໄປຖ່າຍຄລິບມື້ເຊົ້ານີ້ ກະເລີຍລືມນີ້ແຫຼະ ລືມຂາຕັ້ງກ້ອງ ກະເລີຍວ່າກັບໄປເອົາຂາຕັ້ງກ້ອງແລ້ວບໍ່ເຫັນແລ້ວ. ບໍ່ຮູ້ເດ້ພີ່ນ້ອງ ວ່ານ້ອງໂບຊິໄປມື້ນີ້. ໂດຍ. ແມ່ກະໃຫ້ໄປແດ່. ແມ່ໃຫ້ໄປແລ້ວບໍ່? ແມ່ນ. ເອີ ກະໄປລອງເບິ່ງເນາະ. ລູກເຕົ້າຕົກນ້ຳຕົກໃນເນາະ. ເອີ ລາວກະບອກເອົາຫັ້ນແຫຼະ ເບິ່ງເດີລູກ ນີ້ປະມານ ໃຫ້ໄປ ເລື່ອງໃຫ້ໄປເນາະ. ດີແລ້ວ ໄປຊ່ອຍເຫຼືອສັງຄົມ. ເຂົ້າກິນນ້ຳເດີ ພ້ອມແລ້ວບໍ່? ເຂົ້າກິນນ້ຳຮຽບຮ້ອຍເນາະ. ເຄີຍໄປແບບນີ້ບໍ່? ເຄີຍໄປອອກວຽກປະມານນີ້ບໍ່? ບໍ່ເຄີຍ. ບໍ່ເຄີຍບໍ່? ເປັນຄັ້ງແລກເນາະ. ຄັ້ງແລກກະປະສົບການໃໝ່ໆເນາະ ກະໄປລອງເບິ່ງ ໄປລອງເບິ່ງ ກະມ່ວນແນ່ ມ່ວນແນ່ນອນ. ໄປກະຕ້ອງໄປເດ້ເນາະ ບາດໃຈກະໄປເນາະ. ແນ່ ບ່າວຍາວ Channel. ອັນນັ້ນກະບໍ່ຂ້ອຍ. ເອີ ຂ້ອຍລືມເອົານະມາໃຫ້ເຈົ້າ ໄປນຳກັນກະໄດ້ ຊິເປັນຫຍັງ. ຂ້ອຍລືມເອົາເສື້ອມາໃຫ້ເຈົ້າ. ເສື້ອ ເສື້ອກະມີຂອງຍາວແມ່ນບໍ່? ແມ່ນ. ເສື້ອຫຍັງວະ? ເສື້ອ ບໍ່ຮູ້ເສື້ອຫຍັງ ເສື້ອຢີນນີ້ແຫຼະ. ມີບໍ່? ແມ່ນ. ໂອ້ ຄັກ ຂອງມັກອ້າຍເດ້ນີ້. ແຕ່ມັນນ້ອຍອ້າຍເອີຍ. ຮະ? ນ້ອຍ ເຈົ້າບໍ່ໃສ່ບໍ່ໄດ້ ເພາະພັດໄຊ ຕົວນິ້ວ. ແມ່ນໆໆ ຄົນນ້ອຍໃສ່ໄດ້. ແມ່ນ. ເອີ ກະມອບໃຫ້ລາວກ່ອນ ບາດແລ້ວລາວໃສ່ບໍ່ໄດ້ກະຈັ່ງວ່າ ແມ່ນ ລາວຈຶ່ງໃຫ້ໃຜ ໃຫ້ລາວຮັບກ່ອນ ໃຫ້ລາວຮັບກ່ອນ ໃຫ້ລາວຮັບກ່ອນ. ແຕ່ວ່າເພິ່ນຝາກມາໃຫ້ເຈົ້າໂຕໜຶ່ງ. ເອີ ເປັນເສື້ອຢີນ. ເອີ ບໍ່ເຊີໄພແລ້ວນະ. ບໍ່ ລາວກະເບິ່ງໃນຄລິບຢູ່ແລ້ວ ຂ້ອຍຍັງຕັດຊັອດຂອງບ່າວຍາວ. ລາວບໍ່ໄດ້ເບິ່ງຄລິບເຈົ້າ. ແມ່ນບໍ່? ບໍ່ໄດ້ເບິ່ງອີ່ຫຼີບໍ່? ບໍ່ໄດ້ເບິ່ງແນ່ນອນ. ເພາະກະບໍ່ເຊີໄພດອກ ເພາະວ່າເພິ່ນກະຕັ້ງໃຈຝາກມາໃຫ້ເດ້. ປະມານ ເປັນຫຍັງ ບໍ່ເປັນຫຍັງ. ໂດຍ. ດີແລ້ວ ດີແລ້ວເນາະ ທີ່ນ້ອງເພິ່ນໄປ ກະຖືວ່າໄປຄັ້ງແລກ ພີ່ນ້ອງ. ເປັນຄັ້ງແລກ ປະສົບການໃໝ່ເດ້. ປະສົບການໃໝ່ ໄປ ໂດຍ ກະໄດ້ ແລ້ວແຕ່ ຫຼືວ່າຊິໄປເລື້ອຍກະໄດ້ເນາະ. ແລ້ວແຕ່ຄວາມສະດວກຂອງນ້ອງເພິ່ນ. ແລ້ວແຕ່ຄວາມສະດວກ ໄດ້ເບິດແນວໃດກະໄດ້. ໃຈນ້ອງເດ້ ໃຈເຈົ້າ ໃຈເຈົ້າເດ້. ຮະ? ໃຈເຈົ້າເດ້. ໃຈເຮົາ ເຫັນດຶກໆໃຈເຈົ້ານະ. ແນວໃດກະໄດ້ອ້າຍ ແລ້ວຖາມນ້ອງເພິ່ນກ່ອນວ່ານ້ອງເພິ່ນຊິໄປນຳເຮົາບໍ່ນະ. ເຈົ້ານັ້ນ ດຽວກະຢາກໃຫ້ນັ່ງນຳແດ່ເນາະ. ແນ່ ໂອ້ຍ. ເອີ ເນາະ ຄັ້ງແລກ ຄັ້ງແລກ ຜູ້ຍິງໄປມື້ນີ້ນີ້ ບໍ່ແມ່ນມີໂຄຕ້າແມ່ນບໍ່? ໂດຍ ຫຼາຍ ຫຼາຍ ມື້ນີ້ຫຼາຍ ຫຼາຍ. ເດັກນ້ອຍກະໄປບໍ່? ໄປ ໄປ. ຜູ້ຍິງວານນີ້ນະ. ເດັກບໍ່? ບໍ່ໄດ້ໄປ ບໍ່ໄດ້ໄປ. ເຝົ້າຮ້ານ ເຝົ້າຮ້ານ ເຝົ້າຮ້ານ. ເມື່ອວານນີ້ປິດຮ້ານໄປເລີຍເດ້. ປິດມື້ໃດກໍບໍ່ໄດ້ເນາະ. ບໍ່ມີເງິນຊື້ເຂົ້າກິນເດ້ເວີຍ. ບໍ່ໄດ້ເຂົ້າແລ້ວ ເພາະວ່າກໍຄືຮູ້ແຫຼະ ເຮົາປິດໄປກະອັນນັ້ນນະ ຖ້າເປີດມັນກໍພໍໄດ້ຂາຍເດ້. ປິດຄູ່ມື້ ຄູ່ມື້ກໍບໍ່ໄດ້. ຈັກໜ້ອຍບໍ່? ຈັກໜ້ອຍເດີນທາງບໍ່? ດຽວນີ້ຕຽມໂຕແລ້ວ. ໂດຍ ຝາກນີ້ເດີ ຝາກນີ້ເດີ. ຝາກຊ່ອງແດ່ເດີ ບາວບີ Channel ເດີ ບາວບີ Channel ເດີ. ເປັນຫຍັງອີກ? ມັນດຣອບແລ້ວ ມັນດຣອບແລ້ວ ປິດການມອງເຫັນແລ້ວຕອນ. ໂອເຄ ໄປ ດຽວເດີນທາງກ່ອນເດີ ພໍ່ແມ່ພີ່ນ້ອງເດີ. ໂອເຄ ໂດຍ ສະບາຍດີເດີ. ສະບາຍດີເດີ. ຍັງໄດ້ໄປຕໍ່ກັນ. ໂດຍ ໄປ ພໍ່ແມ່ພີ່ນ້ອງ ເດີນທາງກ່ອນຕອນນີ້ກໍ. ເອົາໃໝ່ ສະບາຍດີເດີ. ມີຫຍັງ ຖິ້ມໝົດເກີບເນາະ. ໂອ້ ແວ່ນງາມອີ່ຫຼີແວ່ນ. ໂອ້ ງາມບໍ່? ຊື້ຕໍ່ບໍ່? ໄດ້ຢູ່ ຊື້ບໍ່? ນີ້ແຫຼະ ພໍ່ແມ່ພີ່ນ້ອງ ເຮົາກໍເປັນຈຸດສຸມລວມເຊໂນ ຄືວ່າທາງແບ່ງເນາະ ຕອນນີ້ກຳລັງຊິເດີນທາງໄປພຸ້ນແຫຼະ ທ່າແຂກ ໄປທ່າແຂກ ຫຼືວ່ານຳລົດນຳເຮົາເລີຍເດ້. 300 ນັ່ງຢູ່ພີ້ເນາະ. ໂດຍ ເຈົ້ານັ່ງໃສຈັ່ງບໍ່? ນັ່ງໃນຫົວໃຈໂບໄດ້ບໍ່ແລ້ວ. ເກງໃຈຄົນນັ່ງຂ້າງໆແດ່. ບໍ່ເປັນຫຍັງຊໍ. ງານມາອີກແລ້ວ. ອ່ະ ນັ່ງນຳ ນິວ ນັ່ງນຳ. ປ້າກັນ ກັນອີກແລ້ວເດ້ ມັນບໍ່ກ້າເວົ້າແລ້ວປາກໄທ. ເຂົ້າກ່ອນເຮົາ ນັ່ງກັບເພື່ອນກໍໄດ້. ປ້ານ້ອຍ ປ້ານ້ອຍເດ້ ປ້ານ້ອຍ ຊອບໄວ້ດູ ຊອບໄວ້ດູ ຊອບໄວ້ດູ. ເອີ້ນປ້າເບິ່ງດູຫາໂບ. ຮະ? ປ້ານ້ອຍບັດນີ້ ເອົາເບິ່ງ ເອີ້ນເບິ່ງ ປ້ານ້ອຍ. ໂບ ໂບ ເຈົ້າຄື ເຈົ້າຄືງາມແທ້ບັດນີ້. ຄືກັນຢູ່ ບໍ່ຖາມແລ້ວນີ້ ຄືເນາະ ໃກ້ຄຽງກັນຢູ່ເນາະ. ນີ້ເນາະ ແມ່ນປ້າຢາກເຖົ້າໜ້ອຍໜຶ່ງ. ເຮົາເວົ້າໃສ່ລາວເຖົ້າອີກແລ້ວ. ເຈົ້າທ້າຍເດືອນ ເຈົ້າຮ້າຍເຈົ້າໃດ ຂ້ອຍເຄຍເຈົ້າແຕ່ວານນີ້ແຫຼະ. ອັນນີ້ບໍ່ເຫັນ ລົງເຮືອເຈົ້າ ເຈົ້າຊິລົງນຳຂ້ອຍ. ຮະ? ຄູ່ຈິ້ນນ້ອງບີ ຄູ່ຈິ້ນ ຄູ່ຈິ້ນນ້ອງ ສະບາຍດີເດີ. ສະບາຍດີເດີ. ໂດຍ ເດີ ມີຫຍັງກໍມີທີ່ປຶກສາໃຫ້ເກົ່ານະ. ຊ່ວງນີ້ກໍຊັອດຢູ່. ແນວໃດກໍຂາຍຄວາມລັບຈະມາດູ ຕອນຂ້ອຍໄດ້ຍິນເວົ້າກັນຢູ່. ເວົ້າອີຫຼີບໍ່ ເວົ້າອີຫຼີບໍ່? ໄມ້ຊະ ຫຼັງໄມ້ຊະ ເວົ້າ ຫຼັງໄມ້ຈະ ບໍ່ ເວົ້າອີຫຼີບໍ່ແຫຼະ ອີຫຼີນີ້. ອີຫຼີ. ເລື່ອງຫຍັງເຮີ້ຍ? ມີຫຍັງ? ຮູ້ເລື່ອງຫຍັງມາ? ຮ້ອນຊິໄປໃສ? ພີ່ນ້ອງເອີຍເນາະ ເວົ້າເລື່ອງເຈັບໄຂ້. ບໍ່ໄດ້ຫຼັບແລ້ວຕອນນີ້ ເພິ່ນຮູ້ມາສອງມື້ແລ້ວ. ຂ້ອຍວ່າ ຂ້ອຍວ່າໃນຄລິບໄດ້ວ່າຂ້ອຍເຈັບໄຂ້. ໂດຍ ບໍ່ໄດ້ ເຈັບໄຂ້ ເຈັບຫຳ. ຊິເວົ້າເປັນເລີຍ ວ່າມັນ ເຂົ້າໃຈແລ້ວ ເຂົ້າໃຈແລ້ວ. ກຳລັງຊິພາກັນເດີນທາງ ພໍ່ແມ່ພີ່ນ້ອງ ນີ້ກໍເຕັມເລີຍ ຫຼາຍຄັນ. ເຈົ້າເດີນທາງກັບໃຜ? ເດີນທາງກັບເຈົ້າ. ບໍ່ບຸນ ບໍ່ບຸນ ມື້ວານກໍຊວນເຈົ້າຈະໄປນຳຂ້ອຍ. ບໍ່ ມື້ວານນີ້ຂ້ອຍບໍ່ໄດ້ຕັ້ງໃຈວ່າຊິໄດ້ໄປເດ້ມື້ວານນີ້. ມື້ນີ້ເຈົ້າຮູ້ແມ່ນບໍ່ ນ້ອງໂບຊິໄປ ເຈົ້າເລີຍໄປນຳຂ້ອຍ. ກໍບໍ່ຮູ້ ອັນນີ້ກໍບໍ່ຮູ້ ເວົ້າຄວາມຈິງເລີຍ ເວົ້າອີຫຼີ ບໍ່ຮູ້ອີຫຼີໃດ໋. ບໍ່ຮູ້ ຂ້ອຍຍັງ ບໍ່ຮູ້ອີຫຼີ. ເຈົ້ານີ້ມັກເຊີໄພຣສ໌ກັນເນາະ ເຈົ້າສອງຄົນ. ຂ້ອຍຊິໄປເອົາຂາຕັ້ງກ້ອງເລີຍ ພໍດີຊິເອົາຜູ້ນີ້ໄປຫາເລີຍຫັ້ນນະ. ແລ້ວໄປບໍ່ພໍ້ບັດນີ້ ມາພໍ້ຢູ່ພີ້. ແມ່ນ ເຮົາກໍໄປຫາຮອດເຮືອນລີຕະກີ້. ແມ່ນແຫຼະ ເນາະ ຄົນຜູ້ນ້ອຍຄືກັນກັບອ້າຍນ້ອຍເນາະ. ເຮົາກໍງາມຄືກັນນີ້ເດ້. ແບບຮູບໜ້າເນາະ ຮູບໜ້າເນາະ. ເສຍແຕ່ຢ່າງດຽວແມ່ນບໍ່ ເຈົ້າຢາກເວົ້ານະ. ບໍ່ເຄີຍເວົ້າ ຂ້ອຍບໍ່ເວົ້າ ຂ້ອຍເຄີຍເວົ້າໃສ່ເຈົ້າ. ຂ້ອຍບໍ່ເຄີຍເວົ້າໃສ່ລາວໄດ້ວ່າເຖົ້ານະ. ຂ້ອຍມີແຕ່ຍ້ອງລາວງາມໃດ໋. ແມ່ນແຫຼະ ເຈົ້າມີແນວແບບ ມີຫຍັງກໍນິວ ຕົງວານນີ້ທີ່ຈະເວົ້ານະ. ບໍ່ຕຽງຄືແກ່ນ ລົດອີໝອມຄັນສີແດງນະ. ຮະ ຂອງຂ້ອຍນີ້ ຍັງບໍ່ໄດ້ແກະ ຍັງບໍ່ຫຍັງເລີຍ. ມີຫຍັງໃສ່ກະສອບນີ້? ເສື້ອຜ້າ ເສື້ອຜ້າ ແຕ່ວ່າເປັນຖົງກໍມີ. ແມ່ນ ໄປເຮັດເປັນຖົງແລ້ວກໍມີເດ້. ເຕັມເລີຍ ປະມານນີ້ແຫຼະ ຄືກັນແຫຼະ ປະມານດຽວກັນ ບໍ່ຕຽງຊິເພີ່ມແປ້ງນົວໃສ່. ແຊບ ມູນຄ່າຖົງໜຶ່ງກໍປະມານແສນກວ່າເນາະ. ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍ ນີ້ແມ່ນເຈ້ນ້ອຍ ພໍ່ແມ່ພີ່ນ້ອງ ເພິ່ນເອົາໄປ ຄົນໄປ ຈັກຜືນ? ສີ່ຄົນທັງໃຜ? ຖ້າມີສາມ ໄດ້ນ້ອງໂບ ນ້ອງໄປນຳໄດ້ເປັນສີ່. ດູແລເນາະ ຂັບລົດບໍ່? ໄປດີເດີ ເພາະວ່າ ໄປໃສ່ກັນຄືເວົ້າແຫຼະ ເປັນລູກພີ່ລູກນ້ອງ. ກຳລັງໃຈເປັນທີໜຶ່ງເລີຍ. ເຮົາໄປເພື່ອ ໃສ່ກຳລັງໃຈບໍ່? ຈັກຜືນນີ້ ໄປເພື່ອໃຫ້ກຳລັງໃຈເຂົາ 100 ຜືນ ໄປສູ້ຊົນ ເພາະວ່າໃຫ້ເດັກນ້ອຍຈັດມາໃຫ້ 100 ຜືນ ທຳອິດກໍວ່າຊິສົມທົບໄປ ແຕ່ກໍລອງເບິ່ງ ຫາປະສົບການເລີຍ ເຮັດໃຫ້ພວກເຈົ້າໄປ ໄດ້ປະສົບການໜຶ່ງເມື່ອກີ້ນີ້ ແມ່ນບໍ່? ບໍ່ເຄີຍກິນໜູກໍໄດ້ກິນໜູ ໂອ້ ແມ່ນ ປະສົບການຂອງພວກເຈົ້ານີ້ໂຫດເດີ ແຕ່ລະຢ່າງເດີ ໄປປ່າກໍໄດ້ກິນໜູແລ້ວ ແມ່ນ ເສື້ອຜ້າຈະເຮັດອັນນີ້ເດີ ບໍ່ຄ່ອຍຊີຣຽສ ບໍ່ຄ່ອຍອີ່ຫຍັງ ແບບເວີໆ ທຳມະດາ ຈັກປີແລ້ວປີ ເວົ້າຄວາມຈິງແລ້ວ ບໍ່ໄດ້ຕົວະກັນ ສ່ຳກັບເບົາຕຽງ 32 ບໍ່? ເວົ້າດີນະ ສາວນ້ອຍ ສ່ຳກັນກັບຂ້ອຍແຫຼະ ແມ່ນ ປະມານ 26 27 ນີ້ແຫຼະ ເນາະ ເບິ່ງລາວຄືຊິໜ້ອຍ ຂ້ອຍນຶກວ່າ 18 19 ເອີ ເອົາໃຫ້ເພິ່ນໜຶ່ງ ສ່ຳ 25 26 ຄື ບໍ່ ຊິເອົາແຕ່ນີ້ຊິເຜົາຄົນນະ ຍັບໄປ ຍັບໄປແລ້ວບັດນີ້ ຍັບແລ້ວ ຂ້ອຍກຳລັງຍ້ອງເນາະ ເອົາອັນຄ່າກາເຟຢູ່ນີ້ ຄ່າກາເຟຢູ່ຕິ ເອົາ ເປັນຫຍັງເຮັດຄືຫຸ່ມຄືຫອມແທ້ນ່ະເນາະ ຍ້ອງ ຍ້ອງ ຍ້ອງແລ້ວວ່າ ຊົມກ່ອນ ພໍໄດ້ກາເຟວ່າ ມັນນັ່ງຖາມອາຍຸຈັກປີວະ? ບໍ່ ໝ່ອງກົດເງິນຢູ່ຫັ້ນເດ້ ຕູ້ ATM ຕູ້ ATM ເຄື່ອນທີ່ເນາະ ສະບາຍແລ້ວນີ້ນະ ເອີ ບ້ານກໍຝາກຂອງລາວ ເອີ ບໍ່ໄດ້ ບໍ່ລອດຕາຍລາວໄດ້ມື້ວານນີ້ ທາງໄປກໍມີຢູ່ ຄັນໜຶ່ງ ເອີ ມີ ໄປກິນອີກແລ້ວ ໄດ້ ບໍ່ໄດ້ຖອຍ ເມື່ອກີ້ນີ້ລາວໄດ້ພາກິນໜູນະ ພາກິນໜູ ບໍ່ໄດ້ວ່າຫຍັງ ຢ້ານໜູກໍຍັງໄດ້ກິນໜູ ຢືນໃຫ້ເພິ່ນກິນ ລອງເບິ່ງ ກິນລີແລ້ວກະ ກິນລີ ກິນກໍຢ້ານໝູ່ຂ້ອຍໄປນຳດອກ ເອົາເລີຍບໍ່ ໄປເລີຍບໍ່ເຮົາ ໂອເຄ ສອງຄົນນີ້ວ່າຮັກແພງກັນແທ້ນີ້ ເອົາ ເປັນກຳລັງໃຈເດີ ສູ້ໆເດີເນາະ ເອີ ເຮັດໄດ້ ເອີ ບໍ່ແມ່ນຫຍັງ ພະຍຸງກັນນີ້ ຢ່າລົ້ມເດ້ ຢ່າລົ້ມບໍ່ ຕ່າງຄົນຕ່າງກັນເດ້ ບໍ່ສະບາຍເດ້ ເອີ ປະຄອງເອົາກັນ ປະຄອງເອົາກັນ ເອີ ບໍ່ ເອີ ບັດລະເຈັບຫາງ ປະຄອງກັນນີ້ ເອົາມາ ເລື່ອງຂອງເທີ ໄມ່ໃຊ່ຫຳຊັນ ຫຳຊັນຫາຍແລ້ວ ເຈັບກັນແລ້ວເນາະ ກໍຫຳເປັນໄຂ້ບໍ່ ເຂົາບອກທຸກມື້ ເອີ ຢ້ານເດ້ ຫຼັງໆນີ້ຂ້ອຍກໍໄດ້ຢູ່ຄົບເບິດເລີຍເນາະ ທຸກອະນູເນາະ ທີ່ເຈົ້າພາຂ້ອຍໄປເນາະ ເອີ ເຈົ້າກໍຊິໄດ້ຮູ້ວ່າ ເອີ ມັນເປັນຈັ່ງໃດທີມງານນີ້ ໄປກັບທີມງານ ອັນນີ້ໜ້າໄວ້ ອັນນີ້ຂະໜາດໜ້ານີ້ ບໍ່ແມ່ນຫຼັງເດ້ນີ້ ເດ້ ໝາກມ່ວງເຈ້ ເອີ ເຈ້ ເຈີແລ້ວ ເຈີແລ້ວ ເອົາບໍ່ລະ ເອົາບໍ່ລະ ເອີ ເດົາ ເດົາ ເດົາໝາກມ່ວງແດ່ ເດົາເດ້ ເຮົາຍັງເຄີຍເດົາລາວ ອໍ